ສະບາຍດີ, ຕອນນີ້ນີ້ຢູ່ຖະໜົນລາຊະວົງເນາະ, ກຳລັງຊິຂ້າມຝັ່ງໄປຍັງຝັ່ງເຍົາວະລາດເນາະທຸກຄົນ. ໄປເບິ່ງໄປຊົມນຳກັນວ່າຕະຫຼາດເຍົາວະລາດຕອນກາງເວັນເປັນແນວໃດເນາະ. ຕອນນີ້ນີ້ມາຝັ່ງຖະໜົນຈະເລີນກຸງເນາະທຸກຄົນ, ຍັງບໍ່ທັນໄດ້ໄປເຍົາວະລາດເທື່ອ. ດຽວມາຍ່າງເບິ່ງຍ່າງຊົມແຖວໆນີ້. ກ່ອນທີ່ເຮົາຈະໄປເບິ່ງໄປຊົມເຍົາວະລາດຕອນນີ້ເນາະ, ມີໄດ້ຜ່ານຫ້າງ Chinatown ເນາະ, ມາເບິ່ງນຳກັນວ່າຢູ່ໃນ Chinatown ແຫ່ງນີ້ມີຫຍັງໜ້າສົນໃຈແດ່ທຸກຄົນ. ຕອນນີ້ມີຢູ່ຕໍ່ໜ້າ Chinatown ແລ້ວເນາະ, ຄືແບບວ່າບັນຍາກາດແບບວ່າງົດງາມທຸກຄົນ. ມີຂໍຖ່າຍຮູບກ່ອນຈັກໜ້ອຍເນາະ, ເຊັກອິນໄວ້ກ່ອນທີ່ Chinatown. ຄືຂ້າງໃນເນາະ ກະຊິບໍ່ມີອີ່ຫຍັງຫຼາຍເນາະ, ເພາະວ່າມີກະໄດ້ຍ່າງຜ່ານອອກມາແລ້ວເນາະມື້ກີ້ນີ້. ຄື Chinatown ກະຄືຫ້າງທົ່ວໄປເນາະ. ຕອນນີ້ມີຍ່າງມາທີ່ສານຈີນເນາະທຸກຄົນ, ຄືແບບວ່າມີເຫັນຫຼາຍໆຄົນຍ່າງອອກມາເນາະ, ແລ້ວກະຢາກຮູ້ວ່າຢູ່ຂ້າງໃນມັນມີຫຍັງເນາະ ແລ້ວຊິເປັນແນວໃດ. ເຂົ້າມາເບິ່ງມາຊົມນຳກັນເລີຍ. ຕອນນີ້ທຸກຄົນ ມີຢູ່ຂ້າງໃນສານຈີນແຫ່ງນີ້ແລ້ວເນາະ, ຄືມີພະພຸດທະຮູບຫຼາຍໆອົງເນາະ, ກະບາງອົງກະມີກະຮູ້ຈັກ ແຕ່ບາງອົງກະບໍ່ຮູ້ຈັກເນາະ. ຄືແບບວ່າພຸດທະຮູບທາງຈີນເພິ່ນຫັ້ນນະ ຢູ່ຂ້າງໃນນີ້ຫຼາຍອົງເນາະ. ມີກະຂໍກາບຂໍໄຫວ້ສັກກາລະບູຊາ ຂໍພອນເນາະ, ຂໍໂຊກຂໍລາບ ເດີນທາງຕະຫຼອດປອດໄພເນາະ. ຄັນເຮົາໄດ້ເຂົ້າມາແລ້ວ ເຮົາກໍຕ້ອງກາບຕ້ອງໄຫວ້ເພິ່ນເນາະ, ອັນນີ້ສະແດງເຖິງຄວາມເຄົາລົບນັບຖືເຊັ່ນດຽວກັນເດີ້. ຕອນນີ້ມີອອກມາແລ້ວເນາະທຸກຄົນ ເພື່ອຈະຍ່າງໄປສູ່ຖະໜົນເຍົາວະລາດ. ໂອ້ໂຫ ຜ່ານໄປຜ່ານມາເນາະ ຂອງກິນນີ້ກໍຫຼໍ່ຕາຫຼໍ່ໃຈເນາະ, ມີຂະໜົມຫຼາຍໆເນາະ. ຄືຂະໜົມອັນນີ້ກໍຊິເປັນແບບຂະໜົມແບບຈີນເນາະ, ຄືພວກແບບວ່າຂະໜົມໄຫວ້ພະຈັນເນາະ, ໄສ້ເຜືອກໄສ້ຟັກອີ່ຫຍັງຕ່າງໆນະເນາະ. ແຊບເດີ້ ເພາະວ່າມີໄດ້ກິນມາແລ້ວ, ແຕ່ວ່າມື້ນີ້ນະເນາະ ມີແຕ່ຍັງຢ່າພາກິນເທື່ອທຸກຄົນ, ຍ່າງໄປກ່ອນເນາະ ເພາະວ່າອາກາດມັນຮ້ອນແຮງ, ດຽວກິນອີ່ມແລ້ວມັນຊິຢາກນອນ. ເຮົາຕ້ອງຍ່າງໄປກ່ອນເນາະ. ຕອນນີ້ມີຜ່ານຮ້ານໝູສະຫຼາມທຸກຄົນ, ຄືໝູສະຫຼາມນະ ມີຍັງບໍ່ເຄີຍກິນຈັກເທື່ອເດີ້, ເກີດມາຫາກະເຄີຍເຫັນທຸກຄົນ. ມື້ນີ້ມີຂໍເບິ່ງໄວ້ກ່ອນເນາະ, ມື້ໜ້າຈຶ່ງຄ່ອຍມາຊິມ. ມື້ນີ້ເບິ່ງກ່ອນວ່າມັນເປັນແນວໃດ. ຫູສະຫຼາມມັນເປັນແນວນີ້ເນາະ, ເຂົາເຈົ້າບອກວ່າອັນນີ້ເອົາມາຈາກຫູສະຫຼາມແທ້ໆ ທີ່ເອົາມາຕຸນກິນເນາະ ຫຼືວ່າເຮັດແບບຕຸນຄືກັບຮັງນົກແບບຊີ້ນະ. ມີກໍຍັງບໍ່ເຄີຍກິນຈັກເທື່ອດອກ, ຫຼາຍຄົນບອກວ່າແຊບຫຼາຍວ່າຊັ້ນເດ. ມື້ໜ້າຕ້ອງໄດ້ມາລອງແລ້ວເນາະ. ມື້ນີ້ຂໍຍ່າງຜ່ານໄປກ່ອນເນາະ, ດຽວເຮົາຍ່າງໄປເບິ່ງຖະໜົນເຍົາວະລາດ ວ່າມັນຍັງມີອີ່ຫຍັງອີກຫຼາຍຢ່າງເນາະ, ເພາະວ່າຫຼາຍຄົນບອກວ່າຂອງກິນຫຼາຍເນາະ ຢູ່ຖະໜົນເຍົາວະລາດ. ແລ້ວກະມີກະຊິຍ່າງໄປເບິ່ງໄປຊົມຕະຫຼາດເກົ່າເຍົາວະລາດນຳເດີ້ທຸກຄົນ, ຕາມມີມາເລີຍ. ເຫັດຫອມ ແລ້ວກະມີກະເພາະປາຈັ່ງຊີ້ນະ. ເຫັນບໍ່ ຕາມຖະໜົນຫົນທາງທີ່ເຮົາຊິຍ່າງໄປສູ່ຖະໜົນເຍົາວະລາດນີ້ນະທຸກຄົນ, ຂອງກິນກໍຫຼາຍແລ້ວເນາະ. ຂະໜາດວ່າຕອນນີ້ມີຢູ່ທີ່ຈະເລີນກຸງໄດ໋ນີ້ນະທຸກຄົນ. ອັນນີ້ມີເຂົ້າມາແລ້ວເນາະທຸກຄົນ, ຄືຕອນນີ້ເຂົ້າມາຢູ່ໃນຕະຫຼາດເກົ່າເນາະ. ອັນນີ້ເປັນຕະຫຼາດເກົ່າເຍົາວະລາດ. ເບິ່ງແມ້ ເບິ່ງແມ້ ຂອງຊື້ຂອງຂາຍຫຼາກຫຼາຍ ສ່ວນຫຼາຍຫັ້ນນະ ມີແນມໄປເຫັນແຕ່ຂອງກິນເນາະ, ເປັນພວກຂະໜົມບໍ ຮ້ານຄ້າງ ກ໋ວຍຕຽວ ອີ່ຫຍັງທີ່ເປັນແບບຂອງຄົນຊາວຈີນຫັ້ນນະເນາະ. ຊອບໃຈເລີຍ ມັກເລີຍເນາະ. ໃຜທີ່ມັກເຮັດອາຫານຈີນຈັ່ງຊີ້ເນາະ ມາຫາຊື້ເລືອກວັດຖຸດິບໄດ້ເລີຍເດີ້ ໃນຕະຫຼາດເກົ່າເຍົາວະລາດທຸກຄົນ. ຄືແບບວ່າວັດຖຸດິບທີ່ຈະເອົາໄປຜະລິດ ຫຼືວ່າໄປປຸງແຕ່ງອາຫານຈີນ ມີເກືອບຄົບທຸກຢ່າງເລີຍເນາະ ຫຼືບໍ່ກໍຄົບໝົດທຸກຢ່າງ ເພາະວ່າມີກໍບໍ່ຄ່ອຍມີຄວາມຮູ້ຫຼາຍເທົ່າໃດເນາະ ກ່ຽວກັບອາຫານຈີນ. ອັນນີ້ກໍຈຳຈາກເຂົາເຈົ້າມາເນາະ, ຫຼາຍໆຄົນບອກວ່າ ຢູ່ຕະຫຼາດແຫ່ງນີ້ ເກືອບວ່າຄົບໝົດທຸກຢ່າງຫັ້ນລະທຸກຄົນ. ຕາມທີ່ມີເຫັນ ກະເຫັນຫຼາຍໆຢ່າງທີ່ມີບໍ່ເຄີຍເຫັນເນາະ ຕັ້ງແຕ່ຫູສະຫຼາມລະ. ຕໍ່ໄປຍັງມີອີກເນາະ ຫຼາຍຢ່າງທີ່ແບບບໍ່ເຄີຍເຫັນຫັ້ນ. ກໍກ່ອນຊິໄປເດີນໄປຍ່າງອີກນະທຸກຄົນ ຂໍແວະກິນເຂົ້າຈັກໜ້ອຍເນາະ. ອັນນີ້ເປັນຮ້ານຕິ່ມຊຳເນາະ ກະຊິມີແບບຂ້າວໝູແດງ ແລ້ວກະອາຫານທີ່ແບບວ່າຕິ່ມຊຳກະຄືແບບມີຊາລາເປົາ, ໜົມຈີບ, ກຽວຊາ ອີ່ຫຍັງຕ່າງໆແຫຼະເນາະ. ແຕ່ວ່າມີເປັນຄົນທີ່ມັກກິນຂະໜົມຈີບ ແລ້ວກະຊາລາເປົາເນາະ. ມື້ນີ້ບໍ່ພາດແນ່ນອນ ມີຕ້ອງໄດ້ຊິມວ່າຂະໜົມຈີບຮ້ານນີ້ອະລ່ອຍບໍ່ ແຊບບໍ່ເນາະ. ມາຊິມເບິ່ງນຳກັນເລີຍເດີທຸກຄົນ. ຕອນນີ້ມີສັ່ງໄປແລ້ວ ຄືອາກາດມັນຮ້ອນແຮງ ມີຂໍດື່ມນ້ຳຈັກໜ້ອຍເນາະ. ດຽວລໍຖ້າເບິ່ງນຳກັນເລີຍວ່າໜົມຈີບຮ້ານນີ້ເປັນແນວໃດ. ຕອນນີ້ຂ້າວໝູແດງມາແລ້ວເດີທຸກຄົນ. ມີຊິໄດ້ກິນແລ້ວ. ອັນນີ້ຄືເປັນແບບກ໋ວຍຕຽວຫຼອດເນາະ ມີບໍ່ເຄີຍກິນຈັກເທື່ອ. ມື້ນີ້ກໍໄດ້ສັ່ງມາຊິມເນາະ ທັງໜົມຈີບ ແລ້ວກໍຊາລາເປົາ ແລ້ວກໍມີຂ້າວໝູແດງເນາະ. ເປັນຫຍັງມີຄືສັ່ງຫຼາຍແທ້? ຄືບອກໄວ້ເລີຍວ່າຕອນນີ້ຫິວແຮງ ແລ້ວກໍຄິດໄວ້ດົນໆແລ້ວວ່າຢາກມາຊິມໜົມຈີບຢູ່ຮ້ານນີ້ເນາະທຸກຄົນ. ຄືຫຼາຍຄົນບອກວ່າຮ້ານເພິ່ນນະແຊບແຮງ ກໍເລີຍວ່າຕ້ອງໄດ້ຊິມເນາະ ທັງໜົມຈີບ ແລ້ວກໍຊາລາເປົາເນາະ. ກໍເລີຍວ່າຫຼາຍຢ່າງແດ່ ບໍ່ເປັນຫຍັງເນາະທຸກຄົນ ດົນໆເທື່ອ ບໍ່ແມ່ນເຮົາກິນທຸກມື້ເນາະ. ອັນທີ່ວ່າປະຢັດເງິນປະຢັດຄຳກໍປະຢັດນຳເຂົາຢູ່ດອກ ແຕ່ວ່າດົນໆເທື່ອເຮົາໄດ້ມາກິນຈັ່ງຊີ້ນະ ກໍກິນໄປກ່ອນເນາະ. ກິນໄປມື້ໜຶ່ງ ແລ້ວກໍບໍ່ຮູ້ມື້ໃດອີກຊິໄດ້ມາກິນອີກວ່າຊີ້ນະ. ຢ່າປະຢັດຫຼາຍເນາະ ເຮົາຢາກຮູ້ເຮົາຕ້ອງຊິມ. ຂ້າວໝູແດງຮ້ານເພິ່ນນີ້ກໍແຊບເດ້ທຸກຄົນ ແຕ່ວ່າກະບໍ່ຫຼາຍເນາະ ເພິ່ນໃຫ້ໜ້ອຍດຽວ ແຕ່ສຳລັບມີກໍກິນບໍ່ໝົດດອກ ສ່ຳນີ້ຫັ້ນນະເນາະ. ອັນນີ້ຈານ 50 ບາດເນາະ ລາຄາກະທຳມະດາ ເພາະວ່າດຽວນີ້ນະ ອີ່ຫຍັງກະບໍ່ມີແລ້ວ 20 ບາດ 30 ບາດ ຫາຍາກແລ້ວເນາະ. ມີແຕ່ວ່າ 40 50 ບາດຂຶ້ນໄປແລ້ວ. ມີຫຍັງຢ້ານຢູ່ຕໍ່ໜ້າໄປ ເຂົ້າຊິບໍ່ແມ່ນຈານລະ 100 ພຸ້ນບໍ່ທຸກຄົນ? ໂອ້ຍ ເຮັດຈັ່ງໃດເດເນາະ ຖ້າສົມມຸດວ່າເຂົ້າຮອດຈານລະ 100 ແລ້ວເຮົາຊິຢູ່ຈັ່ງໃດ? ອັນນີ້ກໍຄືເປັນຣີວິວຮ້ານເພິ່ນເນາະ ສະໄໝກ່ອນຊິເປັນແບບນີ້. ຖ້າຕາມຖະໜົນຫົນທາງເນາະ ເພິ່ນກໍຊິໄດ້ຖ່າຍໄວ້ ຄືແບບວ່າພາຍໃນຮ້ານຂອງເພິ່ນເນາະ ເພິ່ນຊິໄດ້ຖ່າຍຮູບພາບເປັນເລື່ອງລາວ ສະຕໍຣີໃນອະດີດ ໄວ້ໂຊໃຫ້ລູກຄ້າໄດ້ເຂົ້າມາເບິ່ງ ເຂົ້າມາຊົມເນາະ ໃນຂະນະທີ່ກິນອາຫານ ຫຼືວ່າທານອາຫານຢູ່ນັ້ນເນາະທຸກຄົນ. ມັນກໍເປັນອີ່ຫຍັງທີ່ເບິ່ງແລ້ວກໍເພີນ ເຮັດໃຫ້ເຮົາກໍຢາກສັ່ງອາຫານກິນຕໍ່ ແລ້ວກໍເບິ່ງໄປນຳເນາະ. ອັນນີ້ເພິ່ນຕິດໄວ້ຢູ່ຂ້າງໆຜະໜັງເລີຍເນາະ. ເຫັນແລ້ວກໍແບບຮູ້ສຶກແບບເພີນດີ ຮູ້ສຶກແບບຈິນຕະນາການເຖິງເລື່ອງລາວໃນອະດີດເນາະ ເວລາເຫັນຮູບສະຕໍຣີເຫຼົ່າ. ຫຼັງຈາກກິນອາຫານເສັດຮຽບຮ້ອຍແລ້ວ ຕອນນີ້ມີກໍຊິພາທຸກຄົນໄປຍ່າງໄປຊົມຕະຫຼາດຄືເກົ່າເນາະ ວ່າມັນມີຂາຍອີ່ຫຍັງອີກ ມັນຫຼາຍສ່ຳໃດ ແລະຕະຫຼາດນີ້ກວ້າງໃຫຍ່ສ່ຳໃດເນາະ. ເບິ່ງແມ ມີຍ່າງຕັ້ງດົນ ແລ້ວກໍຍັງແບບບໍ່ເບິດຈັກເທື່ອນະ. ສ່ວນຫຼາຍຂອງກໍຊິເປັນແບບຂອງປະເພດຂອງຈີນນະເນາະ ເປັນອາຫານຈີນນະ ວັດຖຸດິບຈີນແບບຊີ້ນະເນາະ. ມາເບິ່ງມາຊົມ ມາຊອກຊື້ຊອກຫາກັນໄດ້ເດີ. ຄືມີກໍຍ່າງໄປເລື້ອຍໆເນາະ ຢູ່ໃນຕະຫຼາດເກົ່າແຫ່ງນີ້ເນາະທຸກຄົນ. ຄືຍ່າງໄປຫິວເຂົ້າກໍກິນເຂົ້າໄປນຳລະຫວ່າງທາງ ແຕ່ປານນີ້ຫັ້ນນະທຸກຄົນ ກິນເຂົ້າແລ້ວຍ່າງມາອີກ ກໍຍັງບໍ່ສຸດ. ເບິ່ງຄວາມຍາວ ຄວາມກວ້າງຂອງຕະຫຼາດແມ. ທັງທີ່ແບບວ່າຕະຫຼາດແຫ່ງນີ້ຫັ້ນນະທຸກຄົນ ຂາຍແຕ່ຂອງຈີນເນາະ ສ່ວນຫຼາຍເປັນຂອງທີ່ແບບວ່າປຸງແຕ່ງຈາກຈີນ ຫຼືວ່າຈະເປັນວັດຖຸດິບຈີນຈັ່ງຊີ້ນະ ຫຼາຍອີ່ຫຼີທຸກຄົນ. ຕ້ອງມາເບິ່ງມາຊົມດ້ວຍຕົວເອງເດີ ເພື່ອວ່າໄດ້ວັດຖຸດິບອີ່ຫຍັງ ຫຼືວ່າໄດ້ຂອງກິນອີ່ຫຍັງກັບບ້ານກັບເຮືອນ ໄປຝາກໄປຕ້ອນຍາດຕິພີ່ນ້ອງເນາະ ເພື່ອເປັນເອກະລັກວ່າເຮົາໄດ້ມາຍ່າງ ຕະຫຼາດເກົ່າເຍົາວະລາດແຫ່ງນີ້ແລ້ວເນາະ ໃຫ້ເພິ່ນໄດ້ຮູ້ວ່າຕະຫຼາດແຫ່ງນີ້ມີແຕ່ຂອງທີ່ແບບວ່າ ຂອງກິນຂອງໃຊ້ ວັດຖຸດິບປຸງແຕ່ງທີ່ເປັນແບບວ່າຂອງຈີນຈັ່ງຊີ້ນະ ເປັນເອກະລັກໄວ້ເນາະ ວ່າເຮົາໄດ້ມາເບິ່ງມາຊົມແລ້ວ. ແນວໃດກະຢ່າເນາະ ຜ່ານໄປຜ່ານມາ ຢ່າລືມແວະມາຍ່າງມາຊົມເດີທຸກຄົນ ຕະຫຼາດເກົ່າເຍົາວະລາດເນາະ ຊິຕອບໂຈດອາຫານຈີນ ແລ້ວກໍວັດຖຸດິບຈີນຫຼາຍໆຢ່າງທີ່ທຸກຄົນຕ້ອງການແນ່ນອນເລີຍ. ມີເຊື່ອວ່າມີເກືອບຄົບທຸກຢ່າງທີ່ທຸກຄົນຕ້ອງການກ່ຽວກັບຂອງຈີນເນາະ. ອັນນີ້ບໍ່ເວົ້າເຖິງວ່າເຄື່ອງອຸປະໂພກແດ່ ອັນນີ້ສະເພາະເຄື່ອງທີ່ເຮົາຊິບໍລິໂພກເນາະທຸກຄົນເນາະ ສ່ວນຫຼາຍຊິເປັນເຄື່ອງບໍລິໂພກເນາະ. ມາເບິ່ງມາຊົມໄດ້ເດີ. ທີ່ມີເວົ້າມາຫຼາຍໆນີ້ກໍບໍ່ແມ່ນການໂປຣໂມດໂຄສະນາອີ່ຫຍັງໃຫ້ເພິ່ນເດີທຸກຄົນ ແຕ່ວ່າໄດ້ມາຍ່າງມາຊົມ ແລະກໍຢາກໃຫ້ທຸກຄົນທີ່ຜ່ານໄປຜ່ານມາໄດ້ມາສຳຜັດກັບບັນຍາກາດຕະຫຼາດແຫ່ງນີ້ເນາະ ຄືບໍ່ໄດ້ມີສ່ວນໄດ້ສ່ວນເສຍອີ່ຫຍັງໃນການໂຄສະນາຄັ້ງນີ້ເລີຍ. ມັນຄືແບບຄວາມປະທັບໃຈຫັ້ນນະທຸກຄົນ ທີ່ໄດ້ມາຍ່າງມາຊົມ ກໍເລີຍນຳຄວາມປະທັບໃຈເຫຼົ່ານີ້ມາບອກຕໍ່ ເພື່ອວ່າທຸກຄົນຢາກມາຍ່າງມາຊົມແບບນີ້ເນາະ ຊິໄດ້ເກັບຄວາມປະທັບໃຈ ຫຼືວ່າພາບເຫຼົ່ານີ້ໄວ້ເປັນຄວາມຊົງຈຳເນາະ ວ່າໄດ້ມາຍ່າງຕະຫຼາດເກົ່າແຫ່ງນີ້ແລ້ວມີຫຍັງປະທັບໃຈຫຍັງແດ່. ສຳລັບໂຕມີເອງຄືປະທັບໃຈໝົດທຸກຢ່າງເນາະ ກ່ຽວກັບສິນຄ້າຂອງເພິ່ນ ຢ່າງກັບວ່າເຮົາໄດ້ຍ່າງຢູ່ປະເທດຈີນແບບນັ້ນແຫຼະ. ມີກໍບໍ່ເຄີຍໄປປະເທດຈີນດອກເນາະ ເພາະວ່າທີ່ບອກວ່າຢ່າງກັບຄືປະເທດຈີນ ກໍຄືແບບວ່າສ່ວນຫຼາຍກະມີແຕ່ຂອງອີ່ຫຍັງທີ່ແບບວ່າເປັນຈີນໆຫັ້ນນະເນາະ ກໍເລີຍກ່າວໄວ້ແບບນີ້ເລີຍ. ຖ້າມີເວົ້າຜິດເວົ້າພາດໂຕໃດແບບຊີ້ນະ ກໍຂໍໂທດຂໍອະໄພນຳເດີ ເພາະວ່າບາງຢ່າງມີກະບໍ່ໄດ້ຮູ້ໝົດທຸກຢ່າງ ກໍເວົ້າສະເພາະໃນສິ່ງທີ່ມີເຫັນເນາະ. ເຊື່ອບໍ່ວ່າທຸກຄົນ ອາກາດຮ້ອນໆຈັ່ງຊີ້ນະ ຄົນກໍຫຼາຍໆເນາະ. ບໍ່ຮູ້ວ່າມາເດີນອີ່ຫຍັງເນາະ ມີກໍຄິດວ່າ ມື້ນີ້ຄົນຄືຊິບໍ່ຫຼາຍຈັ່ງຊີ້ນະ ກໍເລີຍມາຍ່າງມາຊົມເບິ່ງ. ແຕ່ທີ່ໃດໄດ້ເນາະ ເຂົາເຈົ້າບອກວ່າຄົນຫຼາຍທຸກໆມື້ເລີຍ ຄືຍ່າງໄປກໍແບບບຽດແອອັດຫັ້ນນະເນາະ ໃນຕະຫຼາດແຫ່ງນີ້ ເພາະວ່າກໍຄືມີວ່າເນາະ ຄືວ່າແບບຂອງໃຊ້ຂອງກິນອີ່ຫຍັງມັນຫຼາຍເນາະ ຄືມາທີ່ດຽວແລ້ວກໍຈົບເລີຍເນາະ ສຳລັບຄົນທີ່ແບບວ່າມັກກິນມັກໃຊ້ຂອງຈີນອີ່ຫຍັງແບບນີ້ນະ. ເພາະວ່າບາງຄົນກໍຖືວ່າແບບອາຫານທີ່ເປັນຂອງຈີນນີ້ ສ່ວນຫຼາຍມັນຄຸນຄ່າໄປທາງດ້ານແບບຢາແບບຊີ້ນະ ເປັນເຄື່ອງຕຸນບໍ່ອີ່ຫຍັງແບບນີ້ ວັດຖຸດິບແຖວນີ້ກໍສາມາດເອົາໄປນຳເປັນຢາໄດ້ແບບຊີ້ນະ ກໍເລີຍເຮັດໃຫ້ຫຼາຍໆຄົນມັກມາຍ່າງມາຊົມຢູ່ ນະ ຈຸດຕະຫຼາດແຫ່ງນີ້ເນາະ. ນະຕອນນີ້ເນາະທຸກຄົນ ມີກໍອອກມາໜ້າຖະໜົນເຍົາວະລາດແລ້ວເນາະ. ເຊື່ອບໍ່ວ່າມີຈຸດພິເສດຢ່າງໜຶ່ງເນາະ ທີ່ເຍົາວະລາດບໍ່ຄືໃຜ ສຳລັບມີຄິດເນາະ ຕາມທີ່ມີແບບຕັ້ງໃຈເບິ່ງລະ ມີຢ່າງໜຶ່ງທີ່ບໍ່ຄືໃຜ ຄືຢູ່ແຖວເຍົາວະລາດນະ ສົມເພິ່ນວ່າອີ່ຫຼີເດ້ເນາະ ຮ້ານທອງນີ້ນະ ຮ້ານທອງຄຳອີ່ຫຍັງແບບຊີ້ນະ ຫຼາຍອີ່ຫຼີເນາະ. ຄືຍ່າງໄປຕົກບ່ອນໃດຫັ້ນນະ ກະມີຮ້ານທອງອີກແລ້ວ ຍ່າງຜ່ານໄປຜ່ານມາຮ້ານທອງອີກລະ ຄືຮ້ານທອງມັນຫຼາຍອີ່ຫຼີເນາະ ຢູ່ແຖບເຍົາວະລາດທຸກຄົນ. ມີເຊື່ອເລີຍເນາະ ວ່າມາເທື່ອໃດກໍບໍ່ເຄີຍມີວ່າຮ້ານທອງນີ້ຊິປິດໄປ ຫຼືວ່າຊິປິດໃຊ້ບໍລິການ ຫຼືວ່າບໍ່ມີການຂາຍ ປິດຮ້ານໄປ. ມາເທື່ອໃດຮ້ານທອງກໍຍັງເປີດ ແລະກໍຫຼາຍຕະຫຼອດເວລາເນາະ ເຫັນຕາມຖະໜົນຫົນທາງຈັ່ງຊີ້ນະ ເຕັມໄປດ້ວຍຮ້ານທອງເນາະ ເພິ່ນຈຶ່ງເວົ້າວ່າຮ້ານທອງເຍົາວະລາດເນາະ. ອັນນີ້ມີເກັບພາບບັນຍາກາດເຍົາວະລາດຕອນກາງເວັນມາຝາກເດີ. ອັນນີ້ບັນຍາກາດຖະໜົນເຍົາວະລາດຕອນກາງເວັນເນາະທຸກຄົນ, ແຕ່ມາອີກຟີລໜຶ່ງເນາະ ຕອນກາງຄືນຊິມີອີກແບບໜຶ່ງເນາະ ຄືອັນນັ້ນຊິແບບເປັນຟີລທີ່ແບບວ່າຫາຍ່າງຊື້ຂອງກິນຕາມຖະໜົນຫົນທາງທີ່ມີຍ່າງຢູ່ຕອນນີ້ນະເນາະ. ຕອນກາງຄືນຊິເຕັມໄປດ້ວຍຂອງກິນເນາະ ຫຼາຍໆຢ່າງ ແລ້ວກໍຄົນນີ້ນະຫຼາຍແຮງ ແອອັດເນາະ. ດຽວເຮົາມາເບິ່ງນຳກັນໃນຄລິບໜ້າເນາະທຸກຄົນ ວ່າຕອນກາງຄືນເຍົາວະລາດເປັນແນວໃດ. ດຽວມີຊິນຳພາບມາຝາກມາຕ້ອນທຸກຄົນຄືເກົ່າເນາະ. ດຽວຕອນກາງຄືນພົບກັນ. ຍ່າງເບິດມື້ແລ້ວເນາະທຸກຄົນ, ຕອນນີ້ກໍຊິໄດ້ເຖິງເວລາກັບບ້ານກັບເຮືອນແລ້ວເດີ. ແຕ່ກ່ອນກັບບ້ານກັບເຮືອນ ມີຂໍມາແວະສຳເພັງຈັກໜ່ອຍ ຄືມີຈຸດປະສົງຢາກຈະໄດ້ບາງສິ່ງບາງຢ່າງເນາະ. ແລະຕອນນີ້ມີກໍຢູ່ທີ່ຕະຫຼາດສຳເພັງແລ້ວເນາະ. ເປັນຫຍັງຄືວ່າມາຮອດໄວແທ້ ຄືຕະຫຼາດສຳເພັງກັບເຍົາວະລາດບໍ່ໄກກັນປານໃດເດີ. ຄືແບບເວລາມາຮອດສຳເພັງກະຄືກັບວ່າເຮົາຮອດເຍົາວະລາດເຊັ່ນດຽວກັນເນາະ, ມັນຕິດໆກັນເລີຍຈັ່ງຊີ້ນະ. ຝາກກົດໄລ ກົດແຊ ກົດ Subscribe ແລະຢ່າລືມກົດກະດິ່ງ ເພື່ອບໍ່ໃຫ້ພາດຄລິບວິດີໂອໃໝ່ໆຂອງມີ. ຂໍຂອບໃຈທີ່ຕິດຕາມຮັບຊົມ. ບາຍບາຍ.